ສະບາຍດີພີ່ນ້ອງ, ກ່ອນຊິໄປເຮັດງານມີແນວກິນຢູ່ບໍ່ເນາະພີ່ນ້ອງ? ຄັນບໍ່ມີແນວກິນແລ້ວມາກິນຊົ່ວເຫັດປວກນຳກັນເດີ. ມື້ນີ້ເຮົາຊິພາມາເຮັດຊົ່ວເຫັດປວກເນາະ. ກ່ອນອື່ນເຮົາກະຊິຕົ້ມເຫັດປວກໃຫ້ມັນສຸກກ່ອນເນາະ. ຫຼັງຈາກນັ້ນເຮົາກະຊິເອົາຂຶ້ນມາ ແລ້ວກະໃຫ້ມັນເຢັນ ແລ້ວກະປຸງເນາະ, ໃສ່ປາແດກ ແປ້ງນົວເຂົ້າໄປ ແລ້ວກະອີ່ຫຍັງ ມັນຊິມີເຂົ້າຂົ້ວ ພິກຜົງເນາະ. ມື້ນີ້ຊິເຮັດສູ່ອີ່ແມ່ກິນເນາະ ແລ້ວຈັ່ງຊິໄປເຮັດງານເພິ່ນວ່າ. ນີ້ເຂົ້າຂົ້ວເຮົາກະຕຳເອງເນາະ ບໍ່ໄດ້ໄປຊື້ເນາະ ຢູ່ບ້ານນອກຄອກນາເຮົາ. ແລ້ວໝາກພິກຜົງກະຄືກັນເນາະ ພິກຜົງກະຊິຕຳເອງ ບໍ່ໄດ້ຊື້ດອກພີ່ນ້ອງເອີຍ. ມີແຕ່ແນວເຮັດເອງງ່າຍໆເນາະ ຢູ່ບ້ານເຮົາ ບ້ານນອກຄອກນາເຮົາ ກະຊິປະມານນີ້ລະ. ກະຊິມີຫຍັງກະຊິຂໍກັນງ່າຍໆເນາະ ບໍ່ຕ້ອງຫາຊື້ຢູ່ຊື້ກິນເນາະ. ນີ້ ແລ້ວກະເຮົາກະຊິບີບໝາກນາວໃສ່ເນາະ ບີບໝາກນາວໃສ່ ແລ້ວກະເອົາຜັກຊີໄທເນາະ ຫຼືວ່າຜັກຫອມປ້ອມຢູ່ບ້ານເຮົາຫັ້ນລະ ທີ່ເພິ່ນເອີ້ນນະ ອາດຈະເອີ້ນບໍ່ຄືກັນເນາະ ແຕ່ວ່າພີ່ນ້ອງໄທກັບພີ່ນ້ອງລາວເຮົາຊິເອີ້ນຕ່າງກັນແດ່ໜ້ອຍໜຶ່ງ ຫຼືວ່າທາງພາກອີສານເພິ່ນກະຊິເອີ້ນຄືກັນຫັ້ນລະເນາະ ຜັກຫອມປ້ອມ. ຫຼັງຈາກນັ້ນກະຊິຄົນ ຄົນໃຫ້ມັນເຂົ້າກັນ ເຄື່ອງປຸງໃຫ້ມັນປະສົມເຂົ້າກັນເບິດທຸກຢ່າງເນາະ. ເຫັດປວກນີ້ເພື່ອຊິຫາມາໄດ້ນີ້ບໍ່ແມ່ນຂອງງ່າຍເນາະພີ່ນ້ອງເນາະ, ຕ້ອງໄດ້ໄປຫາຢູ່ປ່າເພື່ອຊິໄດ້ດອກໜຶ່ງສອງດອກກະບໍ່ທຳມະດາ. ເພື່ອຊິໄປຫາມານີ້ກະຢຽບໜາມ ຢຽບຫຍັງອຶກກະທຶກນຶກນອງເນາະ ເພື່ອຊິໄດ້ກິນນີ້ບໍ່ແມ່ນຂອງງ່າຍເດີພີ່ນ້ອງເດີ. ຊື້ເພິ່ນກະຊື້ຍາກເນາະ ເພາະວ່າມັນບໍ່ມີຂາຍ ຂາຍກະຊິຂາຍແພງເນາະ. ນີ້ກະຊິແລ້ວເປັນທີ່ຮຽບຮ້ອຍເນາະ ເສັດແລ້ວ. ນີ້ໜ້າຕາເປັນຈັ່ງໃດພີ່ນ້ອງ? ມາໆ ແຊບນຳກັນເດີ.